ຂ້ອຍເຮັດບໍ່ເປັນ. ເຂົ້າເຢັນເນາະ ເຂົ້າເຢັນ ແມ່ນເປັນຊຸດໄທໜຶ່ງ ຂອງແຂວງອັດຕະປື ມີວັດທະນະທຳໂດຍທີ່ ແລະ ການດຳລົງຊີວິດທີ່ເປັນເອກະລັກຂອງສະເພາະ ມີໝົດເລື່ອງຄວາມສາມັກຄີເປັນຈຸດແຂງ ທີ່ຮ່ວມຂະບວນການ ທຸກເລື່ອງ ທຸກສະໄໝ ເຂົ້າເຢັນ ວິຖີອາຊີບ ການສຶກສາເລື່ອງສັດເປັນພື້ນຖານ ມີຄວາມປະນີດ ການຝຶກອົບຮົມ ໃນການຈັດການ ແລະ ຮັກສາ ໂດຍສະເພາະແມ່ນສານກະໂປງ ສານກະດຸງ ສານກະແຈ ສານກະພ້າ ເຮັດເຄື່ອງໃຊ້ຮົກ ແລະ ອື່ນໆ ທີ່ສາມາດນຳໃຊ້ເຂົ້າໃນຄອບຄົວ ຮັບໃຊ້ຊີວິດການປະຈຳວັນ. ສຳລັບແຜ່ຕ່າງໆ ຍັງໄດ້ໄປແລກປ່ຽນນຳເຜົ່າ ຍັງ ເຂົາເປີດປີທ່ອງທ່ຽວເລີຍ ເປີດຕາດຈໍ ໃນເມື່ອກ່ອນ ເຜົ່າເຢັນມີເຊື້ອສາຍກຳເນີດຈາກເມືອງນາກິນ ແຂວງເຊກອງ ຕໍ່ມາ ໜ້າງາມບໍ່ໄດ້ແຫ່ບໍ່? ຕໍ່ມາເຂົາເຈົ້າຈຳນວນໜຶ່ງໄດ້ເຄື່ອນຍ້າຍມາຕັ້ງຖິ່ນຖານຢູ່ແຂວງ ເຂດວັດຕັດ ເມືອງສານໄຊ ແຂວງອັດຕະປື. ເຜົ່າເຢັນບໍ່ມີພາສາຂຽນ ມີແຕ່ພາສາປາກເວົ້າທີ່ເປັນເອກະລັກຂອງຕົນເອງ ທີ່ນອນໃນມວນພາສາຂະແມ. ເຜົ່າເຢັນນອກຈາກຈະເວົ້າພາສາຕົນເອງແລ້ວ ຍັງສາມາດເວົ້າພາສາເຂົ້າໃຈ ສາມາດເວົ້າ ສາມາດເຂົ້າໃຈພາສາອື່ນ ເຊັ່ນ ພາສາອາຣັບ ພາສາກະຫຼ່ຽງ ພາສາເຜົ່າລາວ. ນອກຈາກນີ້ຍັງສາມາດເວົ້າພາສາຫວຽດນາມອີກ ເຊັ່ນ ພາສາເຜົ່າອາຣັບ ພາສາ ໂດຍໃນປັດຈຸບັນ ເຜົ່າເຢັນມີຄວາມເຊື່ອຖືເປັນຜີຕົ້ນ ເປັນຕົ້ນ ຜີເຮືອນ ຜີພໍ່ ຜີແມ່ ຜີບັນພະບຸລຸດ ຜີປ່າ. ເຜົ່າເຢັນກໍແມ່ນເຜົ່າໜຶ່ງທີ່ເປັນປະຫວັດວັດທະນະທຳພື້ນຖື ເອກ ອີຢອງ ແບບດັ້ງເດີມທີ່ເປັນເອກະລັກ ແລະ ຈົບງາມ. ເຊັ່ນ ແມ່ຍິງການນັບຖືຂອງເຜົ່າແຢ ໃນເມື່ອກ່ອນ ມີນິຍົມການນຸ່ງສິ້ນ ຄືຫັດ ແທນຮອດຍົກ ແທນເສື້ອ ຄືເຜົ່າກະຫຼ່ຽງ ເພື່ອໃສ່ເສື້ອ ເຊິ່ງເພິ່ນເອີ້ນວ່າສິ້ນໂລງ ມີແພຂາວພັນແອວ ພັນສ່ວນເທິງ ແມ່ນເອົາຫົວສິ້ນພັນແໜບເຂົ້າກັບອົກ ອ້ອມຫູກວ້າງກວ່າຜູ້ຊາຍ ຊົງຜົມຍາວ ເກົ້າຜົມເບື້ອງໜ້າ ນອກນັ້ນຍັງປະດັບດ້ວຍການ ດ້ວຍບັ້ງປັກ ປອກແຂນ ປອກຄໍ ສາຍຄໍ ປະດັບດ້ວຍໂລຫະ ເງິນ ກົວ ປົນດິນ ຫຼື ໄມ້ ແລະ ຕ່າງບ່ວງຫູທີ່ເຮັດດ້ວຍທອງເຫຼືອງ ຫຼື ທອງແດງ. ພໍຮອດອາຍຸ 15 ປີ ຕ້ອງໄດ້ຕັດແຂ້ວ ແຕ່ມາຮອດປັດຈຸບັນ ການນຸ່ງຖືເຜົ່າກະຫຼ່ຽງໄດ້ມີການແປງໄປຕາມຍຸກຕາມສະໄໝ ຍິ້ມມາທາງນີ້ເດີ ຕາມການຂະຫຍາຍຕົວຂອງສັງຄົມ. ສະນັ້ນ ການນຸ່ງຖືແບບດັ້ງເດີມຂອງເຜົ່າກະຫຼ່ຽງຈຶ່ງຍັງເຫຼືອໃນບາງຄັ້ງບາງເຊັ່ນ ການສະແດງສິລະປະວັນນະຄະດີ, ງານດອງ ແລະ ງານປະເພນີຂອງເຜົ່າ. ຜູ້ຊາຍເຜົ່າແຢ ນິຍົມນຸ່ງກະທ່ຽວ ນຸ່ງໝາກ ຜ້າອຽງ ບ້ອງຫູ ເກົ້າຜົມ ຕັດແຂ້ວ ແລະ ມີປຸກທີ່ເຮັດດ້ວຍຂົນໝູ ເຄື່ອງຫັດຖະກຳຕ່າງໆທີ່ເຮັດດ້ວຍໄມ້ຫວາຍ ຫັດຖະກຳຕາມຮູບ ເຄື່ອງທີ່ເຂັນ ທີ່ຢູ່ດ້ວຍໂລຫະ ເປັນຕົ້ນ ມີກະທາ ກະເຈາະ ກະຊານ ກະຕິກ ກະໂຕກ ກະດົງ ພ້າ ມີດ ຫອກ ດາບ ແຫວກ ໄຫ ຂວານ ດ້ວຍດິນ ຖ້ວຍດິນ ໝໍ້ດິນ ສາດ ມີດ ທີ່ເຮັດ ດ້ວຍຫີນສຳລັບຕັດແຂ້ວຄົນ. ເມື່ອກ່ອນກະສຽບດ້ວຍການຂົນສົ່ງແມ່ນເປ້ໃສ່ຫຼັງ ບໍ່ວ່າຍິງ ຫຼືຊາຍ. ສ່ວນແມ່ຍິງນຸ່ງສິ້ນຄຸມຮັດ ແຂນຮອດເອິກ ແຜ່ນເຊືອກ ຄືຄົນເຜົ່າກະຫຼ່ຽງ ມີສາຍແອວ ປອກແຂນ ປອກຄໍ ແລະ ຕ່າງຫູ. ພາຫະນະ ຍາມອາກາດໜາວ ເຂົາເຈົ້າຫົ່ມຜ້າໃຫ້ຕື່ມ. ເຜົ່າບະເລົາ ຈຸດພິເສດໃນການແຕ່ງກາຍຂອງເຜົ່າບະເລົາ ຄືການແຕ່ງກາຍຄືການຕັດແຂ້ວ ແລະ ຕັດລາຍ ຄູ່ດອກ ການນຸ່ງຖື ແຕ່ກ່ອນຄືເຜົ່າບະເລົາໃຊ້ນຸ່ງກະຕ່ຽວ ເສື້ອແຂນຂອບ ເຕົ້າຜົມ ສຽບດ້ວຍຂົນໄກ່ ຂົນ ທັດດ້ວຍແຂ້ວໝູຕັນ ບົງຫູໃສ່ຕານ້ອຍໆ ເຂົ້າໄປໝົດອະ ເຮັດດ້ວຍງາຊ້າງ ປະມານສ່ຳນິ້ວກ້ອຍ ບາງຄົນໃສ່ສາຍຄໍທີ່ເຮັດດ້ວຍໝາກປັດ ສະຫຼັບຊັບຊ້ອນສີແດງ ສີຂາວ ແລະ ສີດຳ ສ່ວນຜູ້ທຸກຍາກແມ່ນຫ້ອຍດ້ວຍໝາກເດືອຍ ແລະ ໄມ້ ໃສ່ປອກແຂນ ປອກຕີນ ແລະ ໝາກປັດຕັດແຂ້ວ. ສຳລັບແມ່ຍິງນຸ່ງສິ້ນກະໂດງ ຫົ່ມເສື້ອສີດຳລາຍແຂນກິດ ຫ້ອຍດ້ວຍໝາກກະດິງ ຄອງຕາມຕີນເສື້ອ ເກົ້າຜົມປັກແຊມດ້ວຍຝ້າຍສີແດງ ແລະ ສີຂາວ ໃສ່ຫວິໄມ້ ຫຼື ຫວີທີ່ ຂໍອະໄພເນາະ ໃສ່ຫວີໄມ້ ຫຼື ຫວີທີ່ເຮັດດ້ວຍເຂົາຄວາຍ ບົງຫູໃສ່ຕາງາຊ້າງ ໃສ່ໝາກປັດຢ່າງສະຫຼັບຊັບຊ້ອນ ສີແດງ ສີຂາວ ແລະ ສີດຳ ປອກແຂນ ແລະ ປອກຕີນ ມີຄອງແຂນ ຕີນ ແລະ ລະເບືອງ. ເຄື່ອງວັດຖຸເກົ່າແກ່ທີ່ເປັນມູນເຊື້ອຄື ທັງມູນມໍລະດົກຕົກທອດກັນມາ ມີຂ້ອງລາ ຂ້ອງຈູງ ຂ້ອງໜອງແໜ່ງ ຂ້ອງວຽງ ເປັນມູນມໍລະດົກທີ່ມີມູນຄ່າສູງ ຖ້າທຽບໃສ່ໃນສະໄໝກ່ອນ ໜຶ່ງຊຸດ ຫຼື ຄູ່ ເທົ່າກັບ 12 ຫາ 30 ໂຕຄວາຍ ຕາມແຕ່ລະປະເພດ. ເຄື່ອງໃຊ້ໃນເຮືອນມີງ່າວ, ຕາວ, ຫອກ, ປັກ, ພະ, ຂວັນ ໃຊ້ສຳລັບຕັດໄມ້, ຖາງຫຍ້າ, ຖາງໄມ້ຂອດ ໄມ້ຂອນ.